ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ, ມື້ນີ້ພົບພໍ້ກັນຄືເກົ່າເດີ ຊ່ອງສາວແພດລູກສາວຫຼ້າເນາະ. ມື້ນີ້ຕື່ນ ບັນຍາກາດຍາມເຊົ້າເນາະ, ຕື່ນແຕ່ເຊົ້າເນາະທຸກຄົນ 5 ໂມງເຄິ່ງ ເພື່ອມາຮອດປ່າໜໍ່ໄມ້ກະເກືອບວ່າ 6 ໂມງເນາະ. ຕອນນີ້ເຮົາຊິພາກັນໄປຫາໜໍ່ໄມ້ເນາະທຸກຄົນ. ຕອນນີ້ກໍໄດ້ຍ່າງມາຮອດອັນແຄມປ່າໜໍ່ໄມ້ທີ່ເຮົາຈະມາຫາແລ້ວເນາະ, ແຄມຫ້ວຍແລ້ວ. ແຕ່ວ່າອັນນີ້ຫາຍັງຢູ່ໃນພື້ນທີ່ຂອງໝູ່ບ້ານຢູ່ເນາະທຸກຄົນ. ເຮົາຈະຍ່າງໄປຕໍ່ໄປອີກພຸ້ນເນາະທຸກຄົນ. ຊິໄປຫາໜໍ່ໄມ້ມາແກງ ບໍ່ຮູ້ວ່າຊິໄດ້ຫຼືບໍ່ເນາະທຸກຄົນ. ຝາກເປັນກຳລັງໃຈໃຫ້ຂ້ອຍແດ່ເດີ. ໜໍ່ໄມ້ໄຜ່ທີ່ເຮົາອັນພາກັນໄປຫາມື້ນັ້ນແຫຼະ, ແຕ່ວ່າມື້ນັ້ນຫາຄົນລະທີ່ເນາະ, ມື້ນີ້ເຮົາຫາແຖວແຄມບ້ານເຮົາເອງ, ເຮົາບໍ່ໄດ້ໄປໄກມື້ນີ້. ເອົາລະເນາະທຸກຄົນ, ໄປເບິ່ງໄປຊົມນຳກັນວ່າຊິໄດ້ຫຼືບໍ່ເນາະ. ຝາກກົດຕິດຕາມ ກົດໄລ ກົດແຊໃຫ້ແດ່ເດີທຸກຄົນ. ມາຮອດກໍໜໍ່ໄມ້ນະທຸກຄົນ, ເປັນຕາຊິໄດ້ຢູ່ບໍ່ນີ້? ຝົນບໍ່ໄດ້ຕົກຫຼາຍມື້ແລ້ວ, ດິນມັນກໍເລີ່ມແຫ້ງໆໂຄໆແລ້ວເນາະ. ເຫັນຢູ່ອັນຂຽວໆມັນ, ແຕ່ວ່າເຮົາບໍ່ຢາກເອົາຫັ້ນນະ. ໂອ້ຍ ໝົດນີ້ກໍໄດ້. ສູ້ຊີວິດຂະໜາດຂ້ອຍກໍໄດ້. ຈັກຜີສັງມາລຸງພຸງພວກມຸດມັດໂຕເອງຢູ່ເນາະ. ຄັນບໍ່ໃສ່ໝວກກໍຢ້ານຍຸງກັດໜ້າ. ເມື່ອຍທຸກຄົນເອີຍ, ກໍມັນແຫ້ງໆ ບໍ່ມີຄົນ ຄົນຫາຫຼາຍ ຝົນບໍ່ຕົກນະ ມັນບໍ່ມີເນາະ. ກໍແຫ້ງໆ ແບບອຶດໜໍ່ໄມ້ກໍໄດ້. ໃຜວ່າຫາຢູ່ຫາກິນມັນງ່າຍ, ບໍ່ໄດ້ງ່າຍເດີທຸກຄົນ. ເບິ່ງນີ້ ເພື່ອຂ້ອຍຊິໄດ້ໜໍ່ໄມ້ໜໍ່ໜຶ່ງ. ເພື່ອຊິໄດ້ໜໍ່ໄມ້ໜໍ່ໜຶ່ງ. ເພື່ອຊິໄດ້ໜໍ່ໄມ້ໜໍ່ໜຶ່ງ ເຫື່ອໄຫຼໄຂ່ຍ່ອຍ. ເມື່ອຍ. ຫາກະພໍ້ທຸກຄົນເອີຍ. ກໍນີ້ມັນເປັນດິນຊາຍ ມັນແຄມຫ້ວຍ ມັນຊຸ່ມໆ ແລ້ວມັນກໍເລີຍມີໜໍ່ນາງດິນເນາະ. ນານໆທີຊິໄດ້ພໍ້, ເຮົາຫາເລາະຈົນຊິສຸດກໍໜໍ່ໄມ້ໄຜ່ແລ້ວຫັ້ນນະ ຈຶ່ງໄດ້ແດ່. ຂ້ອຍເມື່ອຍ ຂ້ອຍຫິວເຂົ້າ, ຂ້ອຍເມື່ອຍຕັ້ງແຕ່ຂ້ອຍຢູ່ເຮືອນແລ້ວ ເພາະວ່າທ້ອງມັນວ່າງຫັ້ນນະ, ມັນຕື່ນຕອນເຊົ້າມາແລ້ວທ້ອງວ່າງ ແລ້ວຮູ້ສຶກວ່າເມື່ອຍ ແລ້ວກໍອອກຮ້ອນໃນທ້ອງໃນໄສ້ນີ້. ບັດພໍຍ່າງມາຫາໜໍ່ໄມ້ແດ່ ປາດ ເມື່ອຍຄັກທຸກຄົນເອີຍ. ດີແຕ່ວ່າຍັງໄດ້ພໍອັນແກງຢູ່ເນາະ, ສ່ວນໜຶ່ງຊິໄປເຮັດໜໍ່ໄມ້ສົ້ມ ສ່ວນໜຶ່ງກໍຊິເອົາໄປແກງ, ຂາວໆຈັ່ງຊີ້ກໍຊິເອົາໄປແກງເນາະ. ຕົ້ມໃຫ້ກິນແລ້ວມື້ນະ ບໍ່ຢາກແລ້ວຕົ້ມ, ມີແຕ່ວ່າຊິແກງເນາະ, ແກງກິນກັບໃບອັນນີ້ ໃບຜັກຕູບໂມກເນາະ, ໃບຫວ່ານບໍ່ເຂົາເອີ້ນ, ບາງຄົນກໍຮ້ອງບໍ່ຄືກັນເນາະ. ຕົວຂຽວໆຈັ່ງຊີ້ກໍຊິໄປເຮັດອັນໜໍ່ໄມ້ສົ້ມໄວ້ແກງໃສ່ປູໃສ່ປາເນາະທຸກຄົນ. ເມື່ອຍຄັກທຸກຄົນເອີຍ, ຂໍໂຕເຊົາເມື່ອຍກ່ອນເນາະ, ຈັກໜ້ອຍກໍຍ່າງມາ. ເມື່ອຍ ເມື່ອຍ ມື້ນີ້ເມື່ອຍແຮງອີ່ຫຼີ ມື້ນີ້ເມື່ອຍກວ່າມື້ນັ້ນອີກທຸກຄົນເອີຍ. ມື້ນັ້ນຍັງບໍ່ເມື່ອຍປານນີ້, ອັນນີ້ເຮົາເມື່ອຍມາຕັ້ງແຕ່ເຮືອນຫັ້ນນະ, ແບບວ່າທ້ອງມັນວ່າງ ແລ້ວມັນຮູ້ສຶກວ່າມັນຫິວເຂົ້າ ມັນອອກຮ້ອນທ້ອງ ແລ້ວມັນເມື່ອຍນະທຸກຄົນ. ເອົາລະເນາະ ໄປພົບໄປພໍ້ກັນຢູ່ເຮືອນພຸ້ນລະທຸກຄົນ. ມາຮອດເຮືອນເຮົາກໍປອກໜໍ່ໄມ້ ຕົ້ມໜໍ່ໄມ້ເນາະທຸກຄົນ, ເຮົາຈະມາແກງກິນຕອນສາຍເລີຍເນາະ. ເພາະວ່າຕອນເຊົ້າມັນບໍ່ມີແນວກິນ ກໍຊິແກງກິນຕອນເຊົ້າເລີຍນະ. ອັນນີ້ກໍບໍ່ເຊົ້າແລ້ວ 9 ໂມງ 10 ໂມງແລ້ວເນາະທຸກຄົນ. ຕົ້ມກຳລັງຈືດຕອນນີ້ ໃສ່ໝາກອຶລົງໄປນຳ. ມີແຕ່ອັນຂາວໆ ເລືອກໂຕແກງເຮົາມີແຕ່ອັນຂາວໆໃຫຍ່ໆ ຫວານໆເລີຍມື້ນີ້ນະ. ສ່ວນໜຶ່ງເຮົາກໍເອົາໄປເຮັດໜໍ່ໄມ້ສົ້ມເນາະ. ເມື່ອຍແຮງທຸກຄົນເອີຍ ຈົນບໍ່ມີແຮງຮອດຊິເຮັດກິນເນາະ. ຫິວເຂົ້າ ສາຍຍັງບໍ່ທັນໄດ້ກິນເຂົ້າ, ປົກກະຕິ 6 ໂມງ 7 ໂມງ ໜຶ້ງເຂົ້າແລ້ວກໍກິນແລ້ວເນາະ. ອັນນີ້ເຮົາພາໄປຫາໜໍ່ໄມ້ ເຮົາໂລດບໍ່ທັນໄດ້ກິນ. ມາກໍເພື່ອຕົ້ມໜໍ່ໄມ້ແກງອີກ ເພື່ອໜໍ່ໄມ້ຊິຈືດຫັ້ນນະທຸກຄົນ, ກໍໃຊ້ເວລາຫຼາຍນາທີເຕີບ. ມາຕຳເຂົ້າເບືອເນາະ ຕຽມແກງກັນເລີຍບັດນີ້ນະ. ຫິວເຂົ້າແຮງໆ ທຸກຄົນ, ເຮົາຊິມາແກງກັນເລີຍເນາະ. ເມື່ອຍ ເມື່ອຍ ຫິວເຂົ້າ ທ້ອງວ່າງແລະເມື່ອຍ ນ້ຳຕາຕົກ. ເຕັມໝໍ້ເລີຍ. ຕັມໝໍ້ອາຍະ ໃສ່ຜັກຂະແຍງ ຜັກຂະແຍງລົງໄປ ຫອມກຸ້ມໆ ບາດນີ້. ທີເດັດໃສ່ຕະໂລະງົວນຳ ຕະໂລະງົວກະຫາກະເຮັດທິດໜຶ່ງ ມັນຍັງບໍ່ເໝັນຄັກປານໃດ. ມັນຕ້ອງມີກິ່ນເໝັນໆ ໜ້ອຍໜຶ່ງ ແກງໜໍ່ໄມ້ມັນຈັ່ງແຊບ. ແລ້ວລຽບຮ້ອຍ ຂໍໂຕກິນກ່ອນໝູ່ກ່ອນ ຫິວແຮງ. ຊີມເບິ່ງດູແຜວແກງໜໍ່ໄມ້ ບໍ່ຢາກແກງໜໍ່ໄມ້ ບໍ່ຢາກແກງໜໍ່ໄມ້ ກິນແຕ່ຍຳວຸ້ນເສັ້ນນີ້. ໄກ່ສຸດຍອດ. ມັນບໍ່ເຜັດຄັກບໍ່? ມັນຕ້ອງຈັດຈ້ານກວ່ານີ້ໜ້ອຍໜຶ່ງເນາະ. ມັນຫຼາຍເດ້. ເຜັດ ອ້າວ ອ້າວ ກໍນ້ຳລາຍບາດ. ໂອ້ຍ ຢາກຊິລ້າງເຮັດຫຍັງອັນນີ້ ນ້ຳລາຍເຫື່ອຍາກໆ. ເສັ້ນບໍ່ກິນດອກ ເຊເວັ່ນບໍ່ ກິນເສີຍວ່າເສັ້ນກໍໄດ້. ເສັ້ນບໍ່ສຸກບໍ່ ລວກແຂງມັນ ສຸກ ລວກເຫິງເຕີບ. ເສັ້ນແຫ້ງນະນີ້. ແຫ້ງແລ້ວວະ ແຫ້ງອ່ອນ. ເອົາພີ່ນ້ອງ ໃຜຈະໄດ້ຕອນຕະໂລະ ຫັ້ນເດ້ ກະດູກ. ມາກິນບໍ່ພາຍມິວ ຍັງໝິ່ນບໍ່ແຮງເທົ່າຕະໂລະກໍໄດ້. ເຮີ້ຍ ດີ ກິນບໍ່ຕອນໝູຍໍດີ ອ່ະ ໝູຍຳລະລາກໍແຊບເດ້. ໂອ້ຍ ໃສ່ຂີ້ດິນຄັກແທ້ບໍ່ດີ. ໂອ້ຍ ແຍ່ເຂົ້າປາກ ຈານໄປເອົາມາ ຜູ້ນ້ຳລາຍບ່າວນີ້ກໍຢືດ ບ່າວນະຫຼາຍຕອນແລ້ວບ່າວ. ວຸ້ນເສັ້ນກໍກິນ ບັກເຊເວັ່ນ ບໍ່ກິນແຕ່ເຫັດ ບໍ່ເຊເວັ່ນ. ໃຊ້ຈານອີ່ດີບໍ່? ເຜັດກວ່ານີ້ເນາະ ປ່ຽວຫວານກວ່ານີ້ ເຄື່ອງຫຼາຍ ມັນຫຼາຍ ມັນເຕັມກະຊາມ. ໄປຖ້າຢູ່ຈານເຂົ້າມຶງ ໄປ ໄປ ຕອນພິກນີ້ເຊເວັ່ນ. ເຂົ້າສາມຈານ ສີ່ຈານກໍຈະຂາຍ. ໂອ້ຍ ໜ້ອຍດຽວໄດ້ກໍຈະຂາຍ ເຂົາທຳໃຫ້. ວຸ້ນເສັ້ນສາມຫໍ່ ເຫັດສອງດອກ. ທີ່ກິນອັນບໍ່ກິນເທື່ອກໍເບິດແລ້ວ ເຂົາຂາຍ. ໝູຍໍອັນໜຶ່ງກັບເຄິ່ງໜຶ່ງ ເຕັມອາຍະ ບໍ່ແພ້ ເຕັມກະຊາມແດງອາຍະ. ອັນຍາວໆນະຮະ. ອັນຍາວໆ ອັນນະ ວຸ້ນເສັ້ນຮະ ອັນໜຶ່ງກັບເຄິ່ງໜຶ່ງ. ວຸ້ນເສັ້ນສາມຫໍ່. ເນາະທຸກຄົນ ສຳລັບຄລິບນີ້ຂໍຈົບເອົາໄວ້ເທົ່ານີ້ກ່ອນເດີ. ຄລິບໜ້າພົບພໍ້ກັນໃໝ່ ຂໍຕົວລາໄປກ່ອນເນາະ. ຝາກກົດໄລ ກົດແຊ ຝາກບໍ່ໂຄສະນາ ຝາກກົດຕິດຕາມນຳເດີ. ໃຜບໍ່ທັນໄດ້ຕິດຕາມ ກົດຕິດຕາມໃຫ້ແດ່ເນາະ. ໃຜທີ່ເຂົ້າມາເບິ່ງແລ້ວກໍຮັບຊົມເບິ່ງແລ້ວກໍຢ່າຂ້າມໂຄສະນາກັນເດີ. ຝາກເປັນກຳລັງໃຈ ຝາກກົດໄລ ກົດແຊ ແລ້ວກໍຝາກເຂົ້າໄປເບິ່ງຄລິບສັ້ນຢູ່ແຟນເພຈໃຫ້ແດ່ເນາະ. ຊື່ເຟສວ່າສາວແພນແຟນເພຈເດີ. ຝາກໄປເບິ່ງຄລິບສັ້ນໃຫ້ແດ່ເດີ. ໄປກົດຕິດຕາມໃຫ້ແດ່ເດີ ພໍ່ແມ່ພີ່ນ້ອງເອີຍ. ເອົາລະເນາະ ບໍ່ເວົ້າຫຼາຍ ຄລິບໜ້າພົບກັນໃໝ່ຈ້າ. ສະບາຍດີ ບາຍບາຍ.